ແກງຂີ້ເຫຼັກ ໃສ່ໜັງ ໃສ່ໄຂ່ມົດແດງ. ໂອ້ຍ ຂີ້ເຫຼັກເອົາມາແຕ່ລາວພຸ້ນແຫຼະ. ຂີ້ເຫຼັກເລື່ອງຄິງແຫຼະອັນນີ້. ແຊບເນາະ ເອົາແຊບຫຼາຍ ແຊບຫຼາຍ ໃສ່ໄຂ່ມົດແດງ. ມາເກັບຜັກ ມາເກັບຜັກ ມາຍ່າງຫັດຂາຍ ມາເກັບຜັກ ແລ້ວກໍມາກິນເຂົ້າພ້ອມ. ມາເດີ ຜັກກໍເກັບເອົາໂລດໃນສວນນີ້. ຕຳບັກຫຸ່ງເລີຍ ຕຳບັກຫຸ່ງໃສ່ນ້ຳປູ ໃສ່ອັນ ໃສ່ມະເຂືອ ເຖົ້າແດງຕຳເກັ່ງ ແຊບຫຼາຍ. ແດງເອີຍ ແດງເຮັດກິນເກັ່ງເນາະ. ໄກ່ ປີ້ງໄກ່ ຜັກບຸ້ງເກັບມາແຕ່ສວນເດີ. ນີ້ ຜັກບຸ້ງນະ ແກງຂີ້ເຫຼັກ ແກງຂີ້ເຫຼັກມາແຕ່ປະເທດລາວ ແລ້ວກໍມີໜັງມີຫຍັງພ້ອມ ມີໜັງ ມີຕອນໜັງ ຕອນຊີ້ນໝູ. ມາເດີພີ່ນ້ອງ ມາກິນເຂົ້ານຳກັນ. ແຊບຫຼາຍນີ້ເດ້ ໜັງນີ້ເດ້ ເຫັນບໍ່? ແຊບອີ່ຫຼີເດ້. ໜັງ ເອົ້າ ຕຳບັກຫຸ່ງນີ້ແຮງແຊບ ບັກຫຸ່ງເຫີມ. ອາຫານທ່ຽງມື້ນີ້ມີແຕ່ແນວແຊບໆ ປອດໄພ ປອດໄພເດີ. ຜັກບ້ານຂ້ອຍບໍ່ໄດ້ໃສ່ ບໍ່ໄດ້ອັນໃສ່ອັນແນວຂ້າແມງໄມ້ໃດ ແລ້ວກໍບໍ່ໄດ້ໃສ່ປຸຍໃດນີ້ ເປັນທຳມະຊາດໃດນີ້ ເຫັນບໍ່? ມັນຈັ່ງສັ່ນໆ. ຄັນມັນສັ່ນໆຄືເຈົ້າຂອງເນາະ ມັນສັ່ນໆຄືເຈົ້າຂອງ ຄັນເຈົ້າໃສ່ປຸຍນີ້ນະ ໂອ້ຍ ມັນຍາວກວ່ານີ້ ຍາວກວ່ານີ້. ອັນນີ້ມັນທຳມະຊາດເບິດ ຢູ່ໃນສວນເຮົານີ້ ທຳມະຊາດເບິດ. ອັນປູກກໍແບບທີ່ວ່າເຮົາບໍ່ໄດ້ໃສ່ປຸຍ ບໍ່ໄດ້ເອົາແນວຂ້າ. ກິນແລ້ວ ແລ້ວກໍຫາຍເມືອເຮືອນຈັ່ງໃດ. ແກງຂີ້ເຫຼັກກໍໄດ້ກັບໜຶ່ງ ໝາກຫຸ່ງກໍໄດ້ ໝາກຫຸ່ງເຫີງກໍໄດ້ໂລໜຶ່ງ ໝາກຖົ່ວກໍກຳໜຶ່ງ ໝາກຖົ່ວກໍເອົາໝົດໃນຕູ້ ໝາກເຂືອ ໝາກເຂືອອີກ ມີເທົ່າໃດເອົາມາໝົດໃນຕູ້ຫະ. ປີ້ງໄກ່ ເຖົ້າແດງ ເດີ ແຊບຫຼາຍນີ້. ປານນັ້ນວ່າບໍ່ກິນເນາະ. ປານນັ້ນວ່າບໍ່ກິນ. ເຫັນຕຳບັກຫຸ່ງກັບແກງຂີ້ເຫຼັກ ບໍ່ກິນບໍ່ໄດ້ໃດ ເພິ່ນຫາຍໃສ່ຖົງໃຫ້ອີກ. ເພິ່ນຫາຍໃສ່ຖົງໃຫ້ອີກ. ໂອ້ຍ ເຈົ້າ ແຊບຫຼາຍ ແຊບຫຼາຍເນາະ. ບໍ່ເຜັດບໍ່? ຂ້ອຍມັກເຜັດ ຄັນບໍ່ເຜັດລະບໍ່ກິນ ໃຫ້ກິນກະຢ່າ ຕຳບັກຫຸ່ງ. ຂະໜາດອາຍຸ 70 ແລ້ວ. 72 ບໍ່? 71. ແຊບຫຼາຍ ບ້ານເຮົາ ຜັກນະ ຂີ້ເຫຼັກບ້ານເຮົາ ແຊບໆ ພີ່ນ້ອງ. ເຮີ້ຍ ຢູ່ບ້ານເຮົາລະຜັກບົ້ງແດງເລີຍເນາະ. ຜັກບົ້ງແດງກະຄັກໆເນາະ. ອັນນີ້ຜັກບົ້ງທຳມະຊາດ ເກັບເອົາໂລດ. ໃນໜອງນີ້ກໍມີເຕັມ. ເຖົ້າແດງກໍອອກໄປເກັບເອົາມະເຂືອໃນໜອງນີ້ ມະເຂືອປອກມາຕຳໃສ່ໝາກຫຸ່ງນີ້. ບໍ່ອຶດບໍ່ຢາກ. ບໍ່ອຶດບໍ່ຢາກ. ຢ້ານແຕ່ບໍ່ຢາກ. ນີ້ຕຳໝາກຫຸ່ງ ແຊບ. ມະເຂືອກັບໝາກເລັ່ນ ກັບໝາກເລັ່ນ ອັນ ປູກຢູ່ສວນນີ້ນະ. ທຳມະຊາດເດ້. ທຳມະຊາດ. ມີແຕ່ຢ່າງດຽວເດີ ໄຂ່ມົດແດງ. ໄຂ່ມົດແດງໃນແກງຂີ້ເຫຼັກຫັ້ນນະ ຕ້ອງໄດ້ໄປຊື້ເພິ່ນ. ເຈົ້າຊື້ຮ້ານໃດ? ຮ້ານຂະເໝນ ຮ້ານໄຮເວ 13 ຢູ່ຮ້ານຂະເໝນ ກັບໜຶ່ງເພື່ອຊິຊອກໄດ້. ດົນໆຈັ່ງມາເທື່ອໜຶ່ງໄດ໋ ໄຂ່ມົດແດງ. ບໍ່ແມ່ນເວົ້າ ເຮົາໄປມື້ນັ້ນລືມຊື້ຫອຍເນາະ. ເອີ ເອົາມາກ້ອຍກິນ ຊື້ຫອຍມາກ້ອຍ ໃສ່ກັບ ງາມໆ ຫອຍ. ເຮີ້ຍ ຕົວເອງວ່າຢູ່ຮ້ານພວກຂ້ອຍບໍ່ໄດ້ງາມໃດ. ບອກທະແດງນີ້ນະ ຈົ່ງມະເຂືອໃຫ້ມັນສຸກໄວ້. ເອີ ໃສ່ລາບ ຊື້ຫອຍມາແລ້ວມາກ້ອຍໃສ່ມະເຂືອສຸກ. ໂອ້ຍ ແຊບນັ້ນແຫຼະ. ຫອຍຫັ້ນກ້ອຍໃສ່ຜັກອັນນັ້ນ. ຜັກອີ່ຫຍັງ? ຜັກຂະເໝກ. ໂອ້ ແມ່ນບໍ່? ບ້ານເຮົາ ຜັກ ແລ້ວກໍປົ່ນປີໃສ່ແດ່. ຢູ່ຮ້ານຂ້ອຍ ບັກງາມໆ ຜັກຂະເໝກ. ຂ້ອຍນີ້ຫາຍ. ວ່າເຈົ້າ ຄັນເຈົ້າຊື້ຜັກສະເໝັກມາແລ້ວກໍຈັ່ງເຮັດລະ ມັນມີຜັກສະເໝັກມື້ໃດລະ ຈັ່ງເຮັດກ້ອຍຫອຍ. ເຫັນບໍ່ ເຈົ້າເຫັນບໍ່ ກຸ້ງຝອຍຢູ່ຕະຫຼາດລາວຫັ້ນນະ. ເອົາມາກ້ອຍຫັ້ນກໍແຊບເດ້. ມັນເປັນອັນກຸ້ງຝອຍໆ ແລ້ວກໍມາເດັດໜວດອອກ ແລ້ວກໍມາກ້ອຍ ເຮັດກ້ອຍ ກ້ອຍໃສ່ຫົວຫອຍ ແຊບ. ບໍ່ ຄືແຊບກວ່າກ້ອຍຫອຍອັນຢູ່ຕະຫຼາດ. ກຸ້ງບ້ານເຮົາແມ່ນບໍ່? ກຸ້ງຝອຍ. ໂອ້ ກຸ້ງບ້ານເຮົາ. ອັນເຮັດລາບເດ້ເຮີ້ຍ ເອົາກຸ້ງຫຍັງ? ລາບເອົາກຸ້ງອັນ ກຸ້ງໃຫຍ່ ຢູ່ຕະຫຼາດ ກຸ້ງທະເລ ອາເມລິກາ ກຸ້ງໃຫຍ່. ໂອ້ ຄັນລາບມັນຈັ່ງອັນນັ້ນ ແຕ່ວ່າກຸ້ງຝອຍຫັ້ນນະ ເອົາມາກ້ອຍແຊບ. ມາແລ້ວມາລ້າງດີໆ ແຊ່ນ້ຳເກືອ ແຊ່ນ້ຳສົ້ມດີໆ ແລ້ວມາກ້ອຍ ກໍຄືເຮົາກ້ອຍກຸ້ງບ້ານເຮົາຫັ້ນແຫຼະ ແຕ່ວ່າມັນຫາກບໍ່ເຕັ້ນຊື່ໆ. ຄັນຢາກໃຫ້ມັນເຕັ້ນ ກິນແລ້ວກໍຕ້ອງເຕັ້ນນຳ. ກຸ້ງເຕັ້ນຕິ ຈັ່ງຊິວ່າກຸ້ງເຕັ້ນ ຫຼືວ່າຄົນເຕັ້ນ. ໂອ້ຍ ແຊບ. ເຂົ້າແດງມາກິນນຳກັນເດີ. ມາກິນ.